ກີດອຸບັດຕິເຫດຈົນໄດ້ເນາະທຸກຄົນເນາະ. ລ່າສຸດລົດເມ BRT ນີ້ຊົນເຂົ້າກັບລົດຈິບຍີ່ຫໍ້ຊູຊູກິຈິມນີຢ່າງຈັງເລີຍທຸກຄົນ. ອຸບັດຕິເຫດນີ້ຈຶ່ງເກີດຂຶ້ນກໍຍ້ອນຜູ້ຂັບຂີ່ນີ້ປະໝາດ ບໍ່ປະຕິບັດຕາມກົດຈະລາຈອນ ບໍ່ປະຕິບັດຕາມກົດລະບຽບທີ່ເພິ່ນວາງອອກໄວ້. ຊິພາທຸກຄົນໄປເບິ່ງຄລິບເຫດການກັນກ່ອນ ແລ້ວຈັ່ງມາອະທິບາຍໃຫ້ຟັງຕື່ມວ່າເປັນຈັ່ງໃດ. ເປັນໄງ? ຮຽບຮ້ອຍ BRT ຮຽບຮ້ອຍ. ເຮັດແລ້ວ ເຮັດແລ້ວ ລົດເມ BRT ບອກແລ້ວ ບໍ່ ຜູ້ໃດມາຫຼິ້ນກໍຕ້ອງທຳກັນແບບນີ້. ນາງເມຣີ ຜູ້ທີ່ສະເໜີ ອັນນີ້ແຄ່ແຫກມ່ານເດີ ນີ້ຕໍ່ໄປນີ້ຕ້ອງມີອີກແນ່ນອນແລ້ວ. ເອົາ ແກ້ວແຕກມາໝົດ. ແຕ່ວ່າດຽວເບິ່ງໜ້າກໍຄົງເປັນຜົວແລ້ວ ຍັງໜຸ່ມຍັງຢູ່. ໝົດເມີດ. ເຂົາໄດ້ຕອບວ່າ ໂອເຄ. ເຫດການນີ້ຈະບໍ່ສາມາດເກີດຂຶ້ນໄດ້ ຖ້າທຸກຄົນປະຕິບັດຕາມກົດຈະລາຈອນທີ່ເພິ່ນວາງອອກໄວ້ ເພາະປົກກະຕິແລ້ວທາງພາກສ່ວນທີ່ກ່ຽວຂ້ອງ ຫຼືວ່າຂັ້ນເທິງເພິ່ນໄດ້ວາງໄວ້ແລ້ວວ່າ ລົດເມ BRT ຈະມີເສັ້ນທາງທີ່ແລ່ນສະເພາະລົດເມ BRT ໂດຍຕົງ, ສ່ວນລົດທົ່ວໄປກໍຈະມີເສັ້ນທາງແລ່ນຂອງລົດທົ່ວໄປໂດຍຕົງ, ແຕ່ວ່າລົດທົ່ວໄປນັ້ນເຂົ້າມາແລ່ນໃນເສັ້ນທາງຂອງລົດເມ BRT ຈຶ່ງເຮັດໃຫ້ເກີດອຸບັດຕິເຫດ. ເຊິ່ງກ່ອນໜ້ານີ້ທາງຂັ້ນເທິງເພິ່ນກໍໄດ້ປະກາດອອກໄປແລ້ວວ່າ ຫ້າມລົດປະຊາຊົນທົ່ວໄປນີ້ໄປແລ່ນໃນເສັ້ນທາງລົດເມ BRT. ໄປຟັງເພິ່ນປະກາດເວົ້າກັນເລີຍທຸກຄົນ. ຫ້າມເດັດຂາດ ບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດເຂົ້າໃນເລນສະເພາະຂອງລົດເມດ່ວນ BRT ແລະ ຫ້າມຈອດລົດເລນແລ່ນປົກກະຕິແຄມທາງລົດເມດ່ວນ BRT ຜ່ານ, ລະເມີດຈະຖືກປັບໃໝ. ແຕ່ຍ້ອນຄວາມມັກງ່າຍຂອງຜູ້ໃຊ້ລົດ ຜູ້ໃຊ້ຖະໜົນ ຈຶ່ງເຮັດໃຫ້ການຈະລາຈອນບໍ່ເປັນໄປຕາມລະບຽບທຸກຄົນ. ເຄີຍເຫັນຄລິບທີ່ລົງມາຫຼາຍໆຄລິບທີ່ລົດທົ່ວໄປນັ້ນແລ່ນໃນເສັ້ນທາງລົດເມ BRT ໄປເບິ່ງກັນເລີຍທຸກຄົນ, ຈົນລົດເມ BRT ນີ້ໄປບໍ່ໄດ້ ຈົນໄດ້ຫຼົບອອກໄປເສັ້ນທາງອື່ນເພື່ອຈະສັນຈອນຕໍ່ໄປນະ. ໄປເບິ່ງຄລິບຕົວຢ່າງຄລິບນີ້ກັນເລີຍທຸກຄົນ. ລົດເມ ລົດເມ ໂອເຄຈ້າ. ແລະ ມີຄລິບອີກຄລິບເຫດການໜຶ່ງທີ່ລົດປະຊາຊົນທົ່ວໄປນີ້ແລ່ນໃນເສັ້ນທາງລົດເມ BRT ໝ່ອງທີ່ລົດເມ BRT ຊິຈອດຮັບຄົນ ແລະ ສົ່ງຄົນ ຈົນລົດເມ BRT ເຂົ້າບໍ່ໄດ້ທຸກຄົນ. ຜີລຶກຜີໂລພຸ້ນເນາະທຸກຄົນ, ໄປເບິ່ງກັນເລີຍທຸກຄົນ. ອັນນີ້ກໍຄືຄວາມມັກງ່າຍຂອງຜູ້ໃຊ້ລົດໃຊ້ຖະໜົນເນາະທຸກຄົນ, ຈົນເຮັດໃຫ້ຜົນຕາມມາກໍຄືເກີດອຸບັດຕິເຫດໃນເທື່ອນີ້. ຖ້າຍັງເປັນອີກແບບນີ້ຕໍ່ໄປ ກໍອາດຈະມີອີກເທື່ອທີສອງ ເທື່ອທີສາມ ແລ້ວຊຸມເຮົາກໍຊິຖ້າເບິ່ງຕອນຕໍ່ໄປວ່າ ພາກສ່ວນທີ່ກ່ຽວຂ້ອງ ຫຼືວ່າພໍ່ແມ່ປະຊາຊົນຊິມີຂັ້ນຕອນ ຫຼືມີວິທີການແກ້ໄຂບັນຫານີ້ຈັ່ງໃດ ແລະ ເບິ່ງນຳກັນທຸກຄົນວ່າມັນຊິດີຂຶ້ນ ຫຼືມັນຊິແຍ່ລົງເນາະ. ເປັນຈັ່ງໃດກໍເປັນກຳລັງໃຈໃຫ້ທຸກພາກສ່ວນທີ່ກ່ຽວຂ້ອງສູ້ໆ ແລະ ເຮັດໃຫ້ບ້ານເມືອງຂອງເຮົານີ້ຈະເລີນຮຸ່ງເຮືອງໄປນຳກັນທຸກຄົນ.